ສະບາຍດີ, ເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ທ່ານເຈົ້າເມືອງພີນ ໃຫ້ກຽດເປັນປະທານຝ່າຍຄາລະວາດໃນງານບຸນຜ້າປ່າສາມັກຄີ ແລະ ເຖລາພິເສກຫົດສົງ. ໃນຕອນເຊົ້າວັນທີ 10 ພຶດສະພາ 2025 ທ່ານ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງພີນ ໃຫ້ກຽດເປັນປະທານຝ່າຍຄາລະວາດ, ປະທານຝ່າຍພະສົງແມ່ນຍາທ່ານໃຫຍ່ ສົມບູນ ສິລິປັນໂຍ ຄະນະອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ໃນງານບຸນຜ້າປ່າສາມັກຄີ ແລະ ພິທີເຖລາພິເສກຫົດສົງ ພະອາຈານ ສິນທະໄລ ໄຊປັນຍາ ທີ່ສຳນັກສົງພຸດທະວັນຂົວງົງ ບ້ານພີນ ເມືອງພີນ ແຂວງສະຫວັນນະເຂດ ໂດຍມີທ່ານ ແພງວິໄລ ໄຂມະນີຈັນ ຫົວໜ້າຫ້ອງການພາຍໃນເມືອງພີນ, ທ່ານ ສຸດໃຈ ໄຊທານີ ຮອງປະທານແນວລາວສ້າງຊາດເມືອງພີນ ພ້ອມການນຳຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ. ມີອຳນາດການປົກຄອງບ້ານ ພ້ອມພໍ່ແມ່ປະຊາຊົນທັງສາມບ້ານ ຄື ບ້ານພີນ, ບ້ານເວີນຫົງຄຳ, ມີຄະນະອົງການພຸດທະສາສະໜາສຳພັນລາວເມືອງພີນ, ພະສົງສາມະເນນ, ອອກຕົນຍາດໂຍມທີ່ມາຈາກຫຼາຍເມືອງເຂົ້າຮ່ວມຢ່າງຫຼວງຫຼາຍ. ພາຍຫຼັງທີ່ໄດ້ມີການຖວາຍກອງຜ້າປ່າແລ້ວ, ກໍໄດ້ມີການແຫ່ຫົດ, ແຫ່ບວດອ້ອມສາລາໂຮງທຳຈຳນວນສາມຮອບ, ຈາກນັ້ນກໍໄດ້ເຂົ້າສູ່ພິທີຫົດສົງຢ່າງເປັນທາງການແລ້ວຈົບພິທີ.